ອາຫານມາແລ້ວ ອາຫານນີ້ເຂົາເຈົ້າກໍຍູ້ໃສ່ລໍ້ມາ ແລ້ວເຮົາກໍເລືອກເອົາວ່າເຮົາມັກຫຍັງ ບອກໃຫ້ເຂົາເຈົ້າເອົາໃຫ້. ເອົາ Yeah, this one. Yeah, one. One. ກະລະເປົາເອົາບໍ່? ລູກໆມັກກະລະເປົາ. ອ້າຍທອມເພິ່ນກວດໃສ່ຄໍໃຫ້ແມ່ຕູ້ເພິ່ນວ່າມັນດີບໍ່. ໂອເຄ. So the same, right? How's that? Good? ໂອ້ ແຊກັນອີກ ປ່ຽນກັນອີກ ປ່ຽນກັນລອງອີກ. Is angered by this, and then the 13 cop ຄືເສຍໃຈຢູ່ ໄປຊື້ເຮົາບໍ່ເບິ່ງເນາະ ມັນກໍແມ່ນຄວາມຜິດຂອງເຮົາເດ້ ເຮົາໄປຊື້ເຮົາບໍ່ເບິ່ງ. ເຊັ່ນສຸແລ້ວນີ້ມັນ ສະໄຕມັນຈະຕີຍາກ ຄ່າເລໂບກໍແພງເດ້ ຄ່າຕີຫັ້ນ. ໂຕນີ້ເຂົາບໍ່ດີຕອນທີ່ວ່າຖາມລາວນະ ໂຕນີ້ມັນ 3020 ດອນ ຍັງບໍ່ໄດ້ຕໍ່. ບັດເສັ້ນທີ່ເຮົາຊື້ສຸແລ້ວນີ້ໃຫ້ແມ່ນາມ 3140 ຫຼັງຈາກຕໍ່ແລ້ວ. ໂຕນີ້ເຮົາບໍ່ໄດ້ຕໍ່ເລີຍ ກໍເຮົາກໍຕ້ອງໄດ້ຈຳເປັນເອົານະ. ສະໄຕມັນກໍບໍ່ງາມ ກໍເສຍໃຈຢູ່ ແຕ່ກໍໂອເຄເນາະ. ທັງເສຍເວລາ ທັງຊື້ແບບ ເຮົາກໍສ່ຳກັບຊື້ແພງແລ້ວເນາະ ໄປ ກໍໂອເຄ ກໍບໍ່ເປັນຫຍັງ. ແຕ່ບັດນີ້ເອົາເສັ້ນແບບສະໝູດໃຫ້ເພິ່ນ. ກຳລັງໃສ່ນ້ຳມັນຢູ່ ເພາະວ່າເຮົາຈະຂັບລົດໄປປະມານ 2 ຊົ່ວໂມງເນາະ ເກືອບເຂົ້າ 2 ຊົ່ວໂມງ ຊົ່ວໂມງປາຍ ເກືອບເຂົ້າ 2 ຊົ່ວໂມງ ເພິ່ນເຕີມນ້ຳມັນ. ສະບາຍດີ ສະບາຍດີທຸກຄົນ ມື້ນີ້ພາກັນໄປໂລແວວເນາະ ວ່າຈະຫາຊ່ອຍຄຳໄປກິນຕິ່ມຊຳ ກັບຄືນໄປໂລແວວອີກແລ້ວ. ກິນໄກ່ເດ້ເນາະ ໄປກິນໄກ່. ສະບາຍດີບໍ່ຊ່ອຍ? ສະບາຍດີ ອ້າຍທອມ ແມ່ທິມ. ສະບາຍດີ. ບໍ່ສຳບາຍປານໃດແລ້ວ ເຈັບຫົວ ເຈັບຫົວ ເຈັບຫົວຫຼາຍຫວາ ພໍ່ໃຫຍ່ບ້ານເຈັບຫົວ. ເພາະວ່າກ່ອນເປັນຫຍັງເຮົາຈັ່ງຊິໄປໂລແວວ ເພາະວ່າທີ່ແລ້ວນີ້ຊື້ອັນໃສ່ຄໍມາໃຫ້ອີ່ແມ່ ໃສ່ຄໍມັນບໍ່ດີເນາະ ກໍເລີຍກັບຄືນໄປປ່ຽນ ໄປປ່ຽນຢູ່ຮ້ານນັ້ນຄືເກົ່າ. ໄປຂີ່ລົດໄກອີກແລ້ວ. ກ່ອນຊິໄປຮ້ານຄຳ ກໍຊິໄປຫາກັນໄປແວ່ກິນຕິ່ມຊຳກ່ອນ. ເບິ່ງໃສ່ຄໍທີ່ເຮົາຈະເອົາໄປປ່ຽນເນາະ ມັນບໍ່ດີ. ໂຕນີ້ມັນເປັນ ມັນມີກະຕຸ່ມຢູ່ນີ້ ເວລາໂຕແມ່ມັນໃສ່ ມັນຂູດຄໍໂຕແມ່. ລະອັນນີ້ຄືກັນ ມັນບໍ່ຍ້າຍ ມັນບໍ່ຍ້າຍ. ທຳມະດາມັນຊິຍ້າຍແບບນີ້. ອັນນີ້ເວລາເຂົາເຈົ້າຈອດບໍ ເຂົາເຈົ້າຈອດແລ້ວ ອັນນີ້ມັນຕິດກັນເລີຍ. ແລ້ວໂຕນີ້ຄືກັນ ໂຕນີ້ມັນບໍ່ຊື່ ມັນເບັ່ນອອກມາ ມັນຈະເປັນຈັ່ງຊີ້ ສາມບ່ອນ ສີ່ບ່ອນນີ້ແຫຼະ. ແລ້ວເວລາໂຕແມ່ໃສ່ແລ້ວ ມັນຂູດຄໍເພິ່ນ. ທຳມະດາມັນຈະແບບ ມັນຈະສະໝູດແບບນີ້ ຍ້າຍໄປຍ້າຍມາແບບນີ້. ອັນນີ້ຫວັງວ່າຄັນເຮົາໄປປ່ຽນ ມັນຈະບໍ່ຊາດເງິນເຮົາອີກເນາະ. ແຕ່ເຮົາໄປຊື້ຫັ້ນວັນຫຍັງ ວັນຈັນ ວັນຈັນ. ມື້ນີ້ກໍເປັນມື້ວັນພະຫັດລະ ຍັງບໍ່ຮອດທິດ. ໂຕແມ່ໃສ່ຫາກໍໄດ້ໃສ່ໄດ້ເທື່ອດຽວ. ຄິດວ່າເຂົາເຈົ້າຈະບໍ່ຊາດເງິນ. ຖ້າເຂົາເຈົ້າແປງໃຫ້ບໍ່ໄດ້ກໍປ່ຽນເສັ້ນ ນ້ຳໜັກສ່ຳດຽວກັນເນາະ. ທິຟຟານີເນາະ. ຈັ່ງຊັ້ນລາວກໍບໍ່ຊື້ຂອງທິຟຟານີຊະຫວາ ເພາະວ່າສາວລາວຊື້ ສາວລາວກໍບໍ່ໄດ້ກວດເບິ່ງເນາະ. ຊື້ຂອງທິຟຟານີມັນກໍດີແຫຼະເນາະ. ພໍ່ໃຫຍ່ບ້ານວ່າບໍ່ຊື້ຂອງທິຟຟານີ ບໍ່ຊື້ຂອງອັນນັ້ນ ທີ່ວ່າໂຮງງານສາວລາວເຮັດວຽກຢູ່. ຄວາລິຕີເດ້ ຄວາລິຕີທິຟຟານີ. ອັນນີ້ ເວລາເຂົາເຈົ້າຈອດນະ ເຂົາເຈົ້າຈອດ ອັນ ເຂົາເຈົ້າຈອດບໍ່ດີລະ ນ້ຳຈອດມັນຍ້ອຍໃສ່ນຳກັນ ແລ້ວບັດນີ້ມັນຕິດກັນເລີຍ ຄໍນີ້. ເພິ່ນໃສ່ແລ້ວຂູດຄໍເພິ່ນໝົດ ໂຕແມ່ຂູດຄໍ. ອັນນີ້ທຳມະດາ ອັນນີ້ເຂົາເຈົ້າກໍຕ້ອງອັນນັ້ນ ສ້ຽນອອກຄໍນີ້. ອັນນີ້ເຂົາເຈົ້າບໍ່ສ້ຽນອອກ ໝ່ອງອັນນີ້ ມັນເປັນແຫຼມໆປັກຄໍ. ອີກປະມານຊົ່ວໂມງໜຶ່ງເຮົາກໍຈະຮອດແລ້ວເນາະ. Mommy say this way faster. Okay? That wasn't true. 2.99. ໃກ້ຊິຮອດແລ້ວ ຮ້ານຕິ່ມຊຳ. Did I get it before they changed it? ແຕ່ເຮົາບໍ່ຮູ້ວ່າອາຫານເຂົາເຈົ້າຍັງຢູ່ບໍ່ເນາະ ເພາະວ່າເຮົາມາສວຍລະ. So that means 2.99. ດຽວນີ້ກຳລັງເປັນ 1 ໂມງປາຍ 2 ໂມງຍັງ. With the watch, yeah. Yeah. With the watch, 2.99. ຄັນເຮົາໄປຮອດຮ້ານຕິ່ມຊຳ ຄັນບໍ່ມີກໍຊິມາເລາະກິນເຝີແຖວນີ້ແຫຼະ. ມີຮ້ານເຝີ 88 ຢູ່ນີ້ນຳ. ອີກປະມານຈັກນາທີ ນາທີປາຍເນາະ ຮອດຮ້ານຕິ່ມຊຳ. ເຮົາມາສວຍໜ້ອຍໜຶ່ງແລ້ວ ຄັນມາເຊົ້ານີ້ໂອເຄ. ຮອດແລ້ວ. Hi Timmy, where are you now? Huh? Lowell. Lowell? Yeah. ມາຫຍັງ? We're at a restaurant. ມາກິນຕິ່ມຊຳ. ໄປ let's go. ແລ້ວຮອດຮ້ານຕິ່ມຊຳລະ. Watch out for the car ລູກ. Hi baby. Hi baby girl. Hello. ຮ້ອນ ໜ້າແດງ. ສາມບອຍ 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 one girl, one mommy. ມາສວຍໜ້ອຍໜຶ່ງເນາະ ເພາະວ່າເຮົາຕື່ນມາ ເຮົາກໍໄດ້ເອົາເຂົ້າປຽກໄປເຂົ້າຮ້ານກ່ອນ ເອົາເຂົ້າປຽກໄປສົ່ງເຂົາເຈົ້າ ເຮັດຫັ້ນເຮັດນີ້ ຊົ່ວຊິມາຮອດ. ນີ້ເຮົາກໍຮອດລະ ໜ້າຮ້ານເຂົາເຈົ້າ. ເອົາເຂົ້າໄປນີ້ ທີ່ຢູ່ຮ້ານເຂົາເຈົ້າມີ China Star ອາຫານມີຫຼາຍແນວເຕີບເນາະ. ເຂົ້າມາໃນຮ້ານແລ້ວ ວັນນີ້ເຮົາກໍຖ້າໃຫ້ເຂົາເຈົ້າພາເຮົາໄປນັ່ງໂຕະ. ມາຫ້າຄົນ. ໂອ້ ຄົນຫຼາຍຢູ່ ຄົນຫຼາຍ. ຊື່ຮ້ານກໍມີຫຍັງ Chinese Star ໃຊ່ປະ? ເຂົ້າມາໃນຮ້ານ ຄົນຫຼາຍຢູ່ເນາະ. ຂະໜາດເຮົາມາສວຍ ຄິດວ່າອາຫານມັນຈະໝົດຫັ້ນນະ. ຊື່ຮ້ານ China Star ບໍ່ແມ່ນ Chinese. ສາວລາວກໍເອົາສຽງລົງ ເພາະວ່າທາງຮ້ານເຂົາເຈົ້າເປີດເພງ. ບັດນີ້ເຮົາກໍໄດ້ໂຕະແລ້ວ ພາກັນນັ່ງ. ເດັກໆເພິ່ນກໍພາກັນຫິວເຂົ້າ. ເຂົາເຈົ້າກໍເອົາອາຫານມາເສີບ. ເຂົາເຈົ້າຈະຍູ້ລໍ້ມາເນາະ ຍູ້ລໍ້ມາ ແລ້ວເຮົາກໍເລືອກເອົາວ່າເຮົາຈະເອົາຫຍັງ ເອົາຫຍັງ. ເຮົາກໍເລືອກເອົາວ່າເຮົາຈະເອົາຫຍັງ ເຮົາມັກຫຍັງ. ແລ້ວມັນຈະໃສ່ຖ້ວຍນ້ອຍໆຈັ່ງຊີ້ມາ. ອາຫານມັນກໍຮ້ອນຕະຫຼອດ. ນີ້ອາຫານຫຼາກຫຼາຍຢ່າງຫຼາຍແນວ. Yeah, this one. Yeah, one. One. ກະລະເປົາເອົາບໍ່? ເຈົ້າກໍມາ. ເຈົ້າເອົາບໍ່ນີ້? You want tea? Oh, hang on. You want tea? ໃຫ້ເຈົ້າກາເຟກ່ອນ. ໂອ້ ມີກາເຟກ່ອນ. Thank you. ແລ້ວເຂົາເຈົ້າກໍຈ້ຳສະເຕັກ. ກິນລະ. Because I against it, I have to compete with people with the same type of, the same. ຊອດແຕ່ຍັງບໍ່ມີເລີຍ. ເຜັດເກີນ. But like, if I ເອົາເຂົ້າ ສັ່ງເຂົ້າ. I do nothing. Great. Good and cheap. Great. After high school ເນາະ They might go back to middle school. No? Check your record. Yeah, just want to check the record. So they just want to make sure, oh, you really have all these good, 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 good. Or just suddenly you good. So right now, I have a good chance. I can get A's in everything except for algebra. ພາກັນຫິວແຮງແນ່ເນາະ ລູກຊາຍເພິ່ນກິນເອົາກິນເອົາ. ຂີ່ລົດ ລົດຕິດເນາະ ເກືອບເປັນ 2 ຊົ່ວໂມງປາຍ. ທຳມະດາຄັນລົດບໍ່ຕິດຫັ້ນກໍຊົ່ວໂມງປາຍ ເຂົ້າ 2 ຊົ່ວໂມງ. ເຮົາຂີ່ລົດມາຫັ້ນລົດຕິດຕິດ. ອອກເຮືອນຕັ້ງແຕ່ຈັກໂມງແຕ່ເຊົ້າ ຈົນ 1 ໂມງປາຍ ທີ່ນັ້ນຈະຄ່ອຍຮອດ 1 ໂມງປາຍ 1 ໂມງເຄິ່ງ. ຫິວແຮງ ລູກຊາຍຂ້ອຍ. After COVID, everything is ສ່ວນຫຼາຍອາຫານແບບນີ້ນະ ເຮົາຈະກິນບໍ່ໄດ້ຫຼາຍເນາະ ເພາະວ່າມັນມັນໆຫັ້ນນະ ຕິ່ມຊຳ ມັນສ່ວນຫຼາຍມີແຕ່ອາຫານແບບມັນໆ ເຮົາກິນແລ້ວເຮົາຕ້ອງໄດ້ກິນທີຊະນະ ກິນຊາຮ້ອນລົງໄປ ໃຫ້ມັນແບບ ໃຫ້ມັນລ້າງອັນນະ ລ້າງຄໍ ລ້າງໄຂມັນລົງໄປເນາະ ເພາະມັນມັນຫຼາຍອາຫານແບບນີ້. You want more, that one? ເຂົາຍູ້ລ້ອມມາໃຫ້ ດຽວໃຫ້. No, this one ພວກເຈົ້າມັກ. You want more of this? Oh, one more, what? Who say it's cheap? I don't say. Before. Everywhere, okay, everywhere. Not here, okay? General. ມັກເຜັດໄໝ ໄມ່ຮູ້. Thank you. ເຂົາບໍ່ມີຫອຍຫວາ ໃສ່ຊາ. Oh, should I dip it in there? Good. ກິນເຂົ້າອີ່ມແລ້ວ ກິນຕິ່ມຊຳແຊບ. Jimmy, Tommy is good. Yeah. Good food. ຄືບໍ່ thumb up ແດ່. How about Timmy? Timmy is good food. Yeah. ຄືບໍ່ thumb up ແດ່. ເຮົາກໍກິນເຂົ້າອີ່ມແລ້ວ ວັນນີ້ຈະໄປຮ້ານຄຳ ໄປປ່ຽນສາຍຄໍໃຫ້ຕູ້ແມ່. Angie, you full? Good? Good food? When we go to the dairy place, I gotta get my food. ລະ ສາມພໍ່ລູກນະ ເຂົ້າອີ່ມແລ້ວກໍໄປຕໍ່ ກອງທັບກໍເດີນດ້ວຍທ້ອງ ອີ່ມ ອີ່ມ. Oh, open the door for mommy. Thank you. Good son. ເປີດປະຕູໃຫ້ມາມີ. ໄປທາງໃດເນາະ ເນາະ ມັນໃກ້ໆນີ້. Hi baby. ອີ່ມບໍ່? ເອ້ ບັດນີ້ເຮົາກໍມາຮອດແລ້ວ ຮ້ານຈູລີ ແຖວນີ້ມັນມີແຕ່ຮ້ານຈູລີໝົດ ສີ່ຫ້າຮ້ານລຽນກັນ. ບໍ່ຮູ້ເດີນີ້ ຢ້ານແມ່ນຂອງພວກນັ້ນນີ້. That's the Boys and Girls Club. ອັນນີ້ກໍຮ້ານຈູລີເນາະ ອັນນີ້ແມ່ນຮ້ານທີ່ວ່າເຮົາຊິມາປ່ຽນສາຍຄໍມື້ນີ້ນີ້ແຫຼະ. ຮ້ານຕໍ່ໄປກໍຮ້ານຈູລີ ຕໍ່ໄປກໍຈູລີ ຕໍ່ໄປກໍຈູລີ ຈູລີໝົດແຖວນີ້. ໂອເຄ let's go. Let's go. The Jewelry Store. Wait, who's the guy's name again? ແລ້ວ ເຈົ້າເປີດປະຕູໃຫ້ ເຈົ້າເປີດປະຕູໃຫ້ແລ້ວ. Thank you. ໃຜຊື້ໃຫ້ມາມີວະ? You buy for me. ງາມໆ. What is that? ຫວັງວ່າເຂົາເຈົ້າຊິບໍ່ຊາດເງິນເພີ່ມ. What is that? ຕົວນັ້ນມັນເປັນອັນຍົກ ຍົກ ຄືປະຫຼັກແຂນມາມີ ມີອັນໜຶ່ງຢູ່. What material? What Hi ບອງ. Yeah. ໂອເຄ. Okay. So the same, right? Good now? ໂອເຄ. ໝາກນັດໜ່ວຍລະດອນ. You want pineapple? Not really. You don't want it? No. ສາມໜ່ວຍ 2 ດອນ. ຮະ? Oh, well. You want? Okay. Wait, 3 for $2? Yeah, 3 for 2. Wow. It's a 3 for 2. ໂອເຄ ເອົາ pineapple ສາມໜ່ວຍ. Pineapples for $2. Apple one. Timmy, which one good? I don't know which one is good. Smell ຫອມບໍ່? ຫອມບໍ່? Smell good? Yeah. So what are you looking for? ເອົາ ກໍໜ່ວຍອັນນັ້ນ ໜ່ວຍມັນບໍ່ອັນນັ້ນ ໜ່ວຍມັນບໍ່ຊອບ ເຫັນບໍ່? ນີ້ມັນໜ່ວຍມັນຊອບເນຍ ເຂົາເຈົ້າເອົາໄວ້ ເຫັນບໍ່? ມັນຊອບ ເຂົາເຈົ້າເອົາໄວ້ນອກ ແລ້ວມັນເປັນ frozen ແລ້ວບາດນີ້ມັນອາກາດມັນດີ ແລ້ວມັນອັນ ມັນ melt ມັນເຊົາເປັນ ice. ເອົາໜ່ວຍທາງໃນພຸ້ນລູກ ມັນຈະຄ່ອຍບໍ່ເຢັນ ມັນບໍ່ໜາວຫັ້ນນະ I mean ມັນບໍ່ໜາວ. ໂອເຄ ເອົາໄປແລ້ວເຮົາກໍໄປປອກກິນເລີຍ. See, this one is not soft. ເອົາໄປ ຢ່າ ເອົາໄປແລ້ວເຮົາກໍໄປປອກກິນມື້ແລງເລີຍ. ເບິ່ງ ໜ່ວຍນີ້ບໍ່ຊອບອະ. ຂາຍສາມໜ່ວຍ ສອງໜ່ວຍ ສາມໜ່ວຍ 2 ດອນ. ໂອເຄ ໄປກາຍ ມາຂົ້ວຫົງລະດອນ. ໝາກຈ້ວຍ ໝາກຈ້ວຍ ເອົາບໍ່ ວັນນີ້ໝາກກ້ວຍໄປບົ່ມ. ຢາກໄດ້ໝາກກ້ວຍນ້ຳ ແຕ່ມັນຄືຍັງບໍ່ສຸກ ມັນຍັງຂຽວຢູ່. ພາວໜຶ່ງ 99 ເຊັນ ກໍຖືກຢູ່ເນາະ ແຕ່ມັນຍັງຂຽວຢູ່. ເຮົາມາແວ່ເລາະຕະຫຼາດຢູ່ໂລແວວເນາະ ອັນນີ້ຕະຫຼາດຄົນຂະເໝນ. ເຄື່ອງກໍຫຼາຍໆ ບາງແນວກໍຖືກກວ່າບ້ານເຮົາ ບາງແນວກໍແຮງກວ່າບ້ານເຮົາ. ຖ້າກໍເລາະເບິ່ງ ກໍຊື້ບາງຢ່າງເນາະ ບາງຢ່າງທີ່ວ່າຖືກກວ່າບ້ານເຮົາ. Date over here ຖືກກວ່າບ້ານເຮົາດອນໜຶ່ງ ເອົາຫຼາຍໆຫຸ້ງ. ປີ 2024 ຢູ່ 2024 ຍັງເຫຼືອອີກປີໜຶ່ງ. ເອົາຈັກຫົກໂລດ ຫົກເຈັດຖົງກໍໄດ້. ເອົາຊ່ອຍ Daddy ລູກ ເອົາອີກສອງຖົງຊະ ເອົາອີກສອງຖົງ. One more. One more. ໄປ. ຊື້ bubble tea ໃຫ້ລູກຊາຍສອງຄົນ ມາໂລແວວແລ້ວຢາກກິນ bubble tea. Open. Thank you. Thank you. Bubble tea. Yeah. It's okay. ມາມີໄດ້ແລ້ວ. ເຮົາກໍນັ່ງຖ້າ bubble tea ຖ້ານ້ຳປັ່ນໃຫ້ລູກ ເຂົາເຈົ້າກຳລັງເຮັດໃຫ້. ລູກຊາຍມັກຫຼາຍ. Thank you. Thank you, you too. Go. ບໍ່ say thank you mommy ເດ້. Thank you. ບໍ່ say thank you mommy ເດ້. Turn left. Turn left onto Queen Street. How's that? Good? ໂອ້ ແຊກັນອີກ ປ່ຽນກັນອີກ ປ່ຽນກັນລອງອີກ. ໂຕນີ້ມັນເປັນ taro ໂຕນັ້ນເປັນຫຍັງ? Tora. Brown sugar. Brown sugar. Tora. Immediately turn ຂອງອີຊ່ອຍມີຫຍັງ? ຂອງອີຊ່ອຍມີຫຍັງ? Tora. Brown sugar. It's good. It's good. ແຊບກວ່າຮ້ານໂຕນັ້ນ. Oh, yeah. Yeah. ໂອ້ ສົມພໍມັນແພງ. Turn right. Good. Now turn right. Bubble tea ຢູ່ໂລແວວ. ຊິຢາກໄກຍັງໄປໄດ້. ແຊບ. ໂອ້ ໄປກະຢ່າເຂົາແລ້ວເນາະ ຊິລ່ວງ Daddy ມຶງຊິລ່ວງໄຟແດງວ່າຊັ້ນເດ. Wait, that was brown sugar, right? ຕາເວັນສ່ອງຕາ. Hey. It's also ພາກັນອອກເຮືອນແຕ່ເຊົ້າ. ກຳລັງຂັບລົດກັບບ້ານ ອີກປະມານ 2 ຊົ່ວໂມງແຫຼະ ລົດຍັງຕິດຢູ່ ຄ່ອຍໄປ ຄ່ອຍໄປ. ດຽວນີ້ກໍເປັນ 4 ໂມງແລງແລ້ວ ຕາເວັນຊິຕົກດິນລະ. ອອກເຮືອນແຕ່ເຊົ້າ ຄົນພາກັນຕື່ນແຕ່ເຊົ້າ ອອກເຮືອນແຕ່ເຊົ້າ. ມື້ນີ້ລົດຕິດ ເພາະວ່າເປັນແບບມື້ເຂົ້າການເນາະ ບາງຄົນເພິ່ນກໍຍັງໄປການຢູ່ເດ້ ສາວລາວກັບພໍ່ໃຫຍ່ຫັ້ນເອົາເວເຄເຊິນທິດໜຶ່ງ ມື້ວັນຄານພຸ້ນລະຈັ່ງຄ່ອຍກັບ ປີໃໝ່ຈັ່ງຄ່ອຍກັບຄືນການ. ບັນຍາກາດງາມຫຼາຍເນາະ ຕອນແລງ ຕາເວັນຊິຕົກ ຕາເວັນຊິລັບຂອບຟ້າແລ້ວ ຈະມີສຽງຟົດໆໜ້ອຍໜຶ່ງເນາະ ຈະມີສຽງເດັກນ້ອຍແບບເຂົາເຈົ້າລົມກັນ ເຂົາເຈົ້າຮຽງກັນໜ້ອຍໜຶ່ງເນາະ ເພາະວ່າເພິ່ນພາກັນດີໃຈເດ້ ພໍ່ແມ່ພາອອກບ້ານ. ທອມมี่ກໍຮູ້ They sell it to the Indian, ຮູ້ຢູ່ the Indian trade company, the Indian tea company. ຮຽນຫ້ອງດຽວກັນ ຜູ້ໜຶ່ງຮູ້ ຜູ້ໜຶ່ງບໍ່ຮູ້. But then they would sell back to America at very high prices. I knew that. I knew that. I knew that. Oh, you know that? And so the Why we have civil war? Because to get our freedom. Wait, no, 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 no. Black people. ຄັກກະເດ້ Because what? Civil War was for the slaves. And what? And to unify the country. And what else? And Because of tax, right? The high tax? No? Anyways, so now Taxation now the people without And then all of a sudden, fast forward a few years, and then now the British Army is in Boston. Whoa, I could climb that. And then the people of Boston, ສາວລາວສະໄຕແບບນີ້ເນາະ. And then the people of Boston are angered by these people. They start exchanging ໂຕນີ້ມັນສະໄຕຕີງ່າຍກ່ອນນັ້ນ ກ່ອນໂຕສຸດແລ້ວນີ້ No, into snowballs. ຄ່າເລໂບມັນຈະຖືກກ່ອນ. And then snowballs turn into oysters. And then now the British Army ສາບ ເຂົາເຈົ້າເອີ້ນໃຫ້ມັນສາບ. I knew that. I knew that. I knew that. And now the British Army is panicked, and then one person fires. I knew that. They shot a black guy. They shot a black guy. One person shoots a gun, and the first person to die ເອົາໄປປ່ຽນ ເອົາໄປປ່ຽນ ເຂົາເຈົ້າບໍ່ໄດ້ຊາດເງິນ ແຕ່ຫັ້ນເສັ້ນນີ້ມັນ African American slave. ສະໄຕມັນຈະຕີງ່າຍກ່ອນເສັ້ນສຸດແລ້ວນີ້. And then he becomes a martyr. And then The revolutionary shot the black guy. ນ້ຳໜັກຄືເກົ່າ ສັ້ນກ່ອນເກົ່າ ສັ້ນກ່ອນເກົ່າ ໃສ່ຫົວບໍ່ໄດ້ ເສັ້ນສຸດແລ້ວນີ້ແມ່ນອັນໂຕແມ່ໃສ່ຫົວໄດ້ສຸດ ເສັ້ນນີ້ມັນໃສ່ບໍ່ໄດ້. And then the 13 col ຄິດເສຍໃຈຢູ່ ໄປຊື້ເຮົາບໍ່ເບິ່ງເນາະ ມັນກໍແມ່ນຄວາມຜິດຂອງເຮົາເດ້ ເຮົາໄປຊື້ເຮົາບໍ່ເບິ່ງ ເສັ້ນສຸດແລ້ວນີ້ມັນສະໄຕມັນຈະຕີຍາກ ຄ່າເລໂບກໍແພງເດ້ ຄ່າຕີຫັ້ນ ໂຕນີ້ເຂົາບໍ່ດີຕອນທີ່ວ່າລາວຖາມລາວນະ ໂຕນີ້ມັນ 3000 ກັບ 20 ດອນ ຍັງບໍ່ໄດ້ຕໍ່ ເປີເຊັນທີ່ເຮົາຊື້ສຸດແລ້ວນີ້ໃຫ້ແມ່ນ 3140 ຫຼັງຈາກຕໍ່ແລ້ວ ໂຕນີ້ເຮົາບໍ່ໄດ້ຕໍ່ເລີຍ ກໍເຮົາກໍຕ້ອງໄດ້ຈຳເປັນເອົາຫັ້ນນະ ສະໄຕມັນກໍບໍ່ງາມ ກໍເສຍໃຈຢູ່ ແຕ່ກໍໂອເຄເນາະ ທັງເສຍເວລາ ທັງຊື້ແບບເຮົາກໍສ່ຳກັບຊື້ແພງແລ້ວເນາະ ໄປ ກໍໂອເຄ ກໍບໍ່ເປັນຫຍັງ ແຕ່ບັດນີ້ເອົາເສັ້ນແບບສະໝູດໃຫ້ເພິ່ນ ໃຫ້ເພິ່ນໃສ່ແບບສະບາຍ. ໂອເຄ ວັນນີ້ຟັງເລື່ອງປະຫວັດສາດຂອງໄອ້ທິມมี่ຕໍ່. Oh, yeah. And then the first person to die in the Boston Massacre was an African American slave, and his name was Crispus Attucks. He becomes a martyr for the American freedom movement. I knew that. And then, You know that? And then the Boston ລູກຊາຍສອງຄົນຮຽນໜັງສືຫ້ອງດຽວກັນ ຜູ້ໜຶ່ງຮູ້ ຜູ້ໜຶ່ງບໍ່ຮູ້. No, I knew that. They I know that. Yeah. Dramatized the entire event. And then one of the presses, they made it look like that they were commanded to shoot at them. Like everyone shot at the same time as if they were commanded to it. But in reality, they weren't commanded and they're acting on instinct because they're being attacked. I knew that. So now, and then they get trial. Was one of the founding ໂອເຄ fathers. ຄລິບນີ້ສາວລາວກໍຈະຈົບພຽງເທົ່ານີ້ເນາະ. ຝາກເພື່ອນໆທຸກຄົນກົດໄລກົດຕິດຕາມຊ່ອງສາວລາວເດີ ເພື່ອໃຫ້ສາວລາວມີກຳລັງໃຈເຮັດຄລິບຕໍ່ໄປ. ໂອເຄ ພົບກັນໃໝ່ໃນຄລິບໜ້າ. ບາຍ. ທິມທອມ say bye bye. Say bye. Say bye. Angie say see you next video. John Adams, he was the lawyer. ຍັງບໍ່ແລ້ວເລື່ອງປະຫວັດສາດ. John Adams was the lawyer for the Bye. See you next video. Thank you for watching. And then he does